ເຈົ້າ ສະບາຍດີບັນດາທ່ານ ພົບກັບຫ້ອງຮຽນສິ່ງແວດລ້ອມຂອງພວກເຮົາອີກເຊັ່ນເຄີຍ. ມື້ນີ້ກົງກັບວັນທີ 2 ເດືອນມັງກອນ ປີ 2020. ໃນມື້ນີ້ນີ້ ຂ້າພະເຈົ້າຈະນຳພາບັນດາທ່ານໄປຕິດຕາມເບິ່ງຜົນໄດ້ຮັບຈາກການນຳໃຊ້ນ້ຳໝັກຈຸລິນຊີສັງເຄາະແສງ ຂອງນັກສຶກສາພາກວິຊາວິທະຍາສາດສິ່ງແວດລ້ອມ ປີທີ 2. ລາຍລະອຽດຈະເປັນແນວໃດນັ້ນ ໄປຕິດຕາມຊົມພ້ອມໆກັນເລີຍ. ສະບາຍດີ. ສະບາຍດີ. ອັນນີ້ແມ່ນຫ້ອງໃດນີ້? 2SB ພາກວິທະຍາສາດ. 2SB ເນາະ ປີ 2 ພາກວິທະຍາສາດສິ່ງແວດລ້ອມ. ມື້ນີ້ນີ້ ພວກເຮົາຈະມາກວດກາເບິ່ງເນາະ ຜົນການນຳໃຊ້ນ້ຳໝັກຈຸລິນຊີສັງເຄາະແສງ ເຊິ່ງວ່າພວກເຮົາໄດ້ຈັດຕັ້ງປະຕິບັດມາຕັ້ງແຕ່ຊ່ວງວັນທີ 7 ຕຸລາເນາະ ປີ 2019 ມາຮອດມື້ນີ້ນີ້ ຖືວ່ານັກສຶກສາແຕ່ລະກຸ່ມເນາະ ກໍໄດ້ເຮັດໜ້າທີ່ຂອງຕົວເອງຕາມການມອບໝາຍ ຄືອັນທີໜຶ່ງລະແມ່ນ ແຕ່ລະກຸ່ມລະແມ່ນໄດ້ເຮັດນ້ຳໝັກເນາະ ຈຸລິນຊີສັງເຄາະແສງ ແລ້ວກະໄປກວດເບິ່ງຄຸນປະໂຫຍດຂອງມັນເນາະ ມີຫຍັງແດ່ ແລ້ວກະການນຳໃຊ້ ໃຊ້ແນວໃດ. ແລ້ວສຸດທ້າຍມື້ນີ້ນີ້ ພວກເຮົາຈະມາກວດກາເບິ່ງວ່າຜົນຂອງການນຳໃຊ້ເນາະ ຈະອອກມາດີຫຼືວ່າບໍ່ດີແນວໃດເນາະ ພວກເຮົາຈະໄປຕິດຕາມຊົມພ້ອມໆກັນໃນໂອກາດຕໍ່ໄປເນາະ. ອັນນີ້ແມ່ນບັນດາໜານຜັກຂອງນັກສຶກສາເນາະ ທີ່ເຂົາເຈົ້າທົດລອງ ຈະມີຫຼາຍເນາະ ຈະມີຜັກບົ່ວແດ່ ຜັກທຽມແດ່ ຜັກຫອມລາດ ຜັກຂະແຍງເນາະ ຕົ້ນໄມ້ທີ່ເປັນດອກເນາະ ໂດຍສະເພາະແມ່ນຕົ້ນດອກເຂັມ ໄປຕິດຕາມເບິ່ງເນາະ. ກຸ່ມນີ້ແມ່ນໃຊ້ຜັກຂະແຍງເນາະ ໃນການທົດລອງ. ອັນນີ້ແມ່ນຜັກບົ່ວເນາະ ກຸ່ມນີ້ແມ່ນໃຊ້ຜັກບົ່ວໃນການທົດລອງ. ນີ້ແມ່ນໃຊ້ຜັກທຽມໃນການທົດລອງ. ກຸ່ມນີ້ກໍຜັກບົ່ວຄືກັນເນາະ. ກຸ່ມນີ້ແມ່ນໃຊ້ຜັກຫອມປ້ອມເນາະ ຫອມປ້ອມນີ້ຖືວ່າຖືກກັນກັບນ້ຳໝັກເຮົາເນາະ. ເນາະ ກໍຖືວ່າໃຊ້ພືດຜັກຊະນິດແຕກຕ່າງກັນ ໂດຍສະເພາະແມ່ນຜັກສວນຄົວ. ນີ້ກໍຫອມລາບເນາະ ກຸ່ມນີ້ເຂົາເຈົ້າໃຊ້ຫອມລາບ. ໄປຖາມເຂົາເຈົ້າເບິ່ງເນາະ ວ່າມັນເປັນແນວໃດ ຜົນໄດ້ຮັບ. ສະບາຍດີ. ເປັນແນວໃດກຸ່ມນີ້ ຜະລິດນ້ຳໝັກຈັກຕຸກ? 25. 25 ຕຸກເນາະ. ແລ້ວເອົານຳໃຊ້ກັບຕົ້ນໄມ້ ເປັນແນວໃດຕົ້ນໄມ້ເຮົາ? ກະໄດ້ຜົນດີ. ໄດ້ຜົນດີເນາະ. ໂດຍ. ເອົາມາເບື້ອງຕົ້ນເປັນແນວໃດຕົ້ນໄມ້ນີ້ ບໍ່ມີໃບ? ໂດຍ. ອາຈານຄິດວ່າມັນຕາຍແຫຼະ. ເປັນແນວໃດກຸ່ມນີ້? ເປັນຜົນດີອາຈານ. ນຳໃຊ້ນ້ຳໝັກ. ໂດຍ. ໃຊ້ຈັກຕຸກນີ້? ປະມານຫ້າຕຸກ ຫົກຕຸກ. ຫ້າຫົກຕຸກເນາະ. ຜະລິດທັງໝົດຈັກຕຸກ? 25. 25 ເນາະ. ເຫັນວ່າດີບໍ່ກິດຈະກຳນີ້? ໂດຍ ດີ. ດີເນາະ. ສືບຕໍ່ບໍ່? ສືບຕໍ່ເນາະ. ໂອເຄ. ສະບາຍດີ. ສະບາຍດີ. ເປັນແນວໃດກຸ່ມນີ້ ຈັກຖັງ? ສີ່ຫ້າ ມີສອງຖັງ. ສອງຖັງ. ມີສອງຖັງ. ໃສ່ແລ້ວສີ່ຫ້າຕຸກ. ໃສ່ໄປແລ້ວສີ່ຫ້າຕຸກ ເປັນແນວໃດ ຜົນໄດ້ຮັບ? ຮູ້ສຶກວ່າມັນ ປົ່ງເບີຂຶ້ນຫຼາຍ. ປົ່ງໃບຂຶ້ນເນາະ. ເບື້ອງຕົ້ນຄິດວ່າມັນຕາຍເນາະ. ມັນບໍ່ຕາຍ ມັນດີ. ກິດຈະກຳນີ້ເປັນແນວໃດ? ໂອເຄບໍ່? ໂອເຄ. ໃຊ້ໄດ້ເນາະ. ໄປນຳໃຊ້ກັບຊຸມຊົນເດີ. ເອົາ ຂອບໃຈ. ສະບາຍດີ. ສະບາຍດີ. ເປັນແນວໃດກຸ່ມນີ້? ໃນການຫົດນ້ຳໝັກ ຫົດໄປແລ້ວສີ່ຕຸກ. ຫົດໄປແລ້ວສີ່ຕຸກ ຜະລິດທັງໝົດຈັກຕຸກ? ທັງໝົດ 25. 25 ຕຸກເນາະ. ເປັນໃດຕົ້ນໄມ້ເຮົາ? ກະງາມຂຶ້ນເລີຍ. ງາມບໍ່? ໂດຍ. ງາມແທ້ບໍ່ລະ? ໂດຍ. ໂດຍສະເພາະແມ່ນການແຕກໃບເນາະ ໃບນີ້ໜາ ໜາດີ. ຫົດນ້ຳມັນຫຼາຍໆຕື່ມເນາະ. ໂດຍ. ໂອເຄ ຂອບໃຈ. ມັນໄດ້ຮັບຜົນຫຼາຍ ຄືແບບມັນປົ່ງຂຶ້ນມາ. ແລ້ວກະໃນການຜະລິດນ້ຳໝັກຂອງເຮົາຈະຜະລິດມີທັງໝົດ 25 ຕຸກ ແລ້ວກະນຳໃຊ້ໄປແລ້ວເຈັດຕຸກ. ໃຊ້ເຈັດຕຸກເນາະ. ຜົນໄດ້ຮັບເປັນແນວໃດ? ຜົນໄດ້ຮັບກໍຄືມັນ ເລີ່ມແຕກໃບແລ້ວເນາະ. ແຕກໃບຂຶ້ນມາ. ໂອເຄ ໄດ້ຜົນດີເນາະ. ໂດຍ. ໂອເຄ ເອົາ ຂອບໃຈ. ສະບາຍດີ. ສະບາຍດີ. ເປັນແນວໃດກຸ່ມນີ້? ກໍເຫັນວ່າຜ່ານການເຮັດນ້ຳໝັກ ຈຸລິນຊີສັງເຄາະແສງ ພວກເຮົາໄດ້ໃຊ້ໄປທັງໝົດເຈັດຕຸກ ເຫັນວ່າໄດ້ຜົນ ໄດ້ຜົນເນາະ. ນີ້ ຜະລິດກັບຕົ້ນໄມ້ ໂດຍສະເພາະແມ່ນເລື່ອງໃບເນາະ ການແຕກໃບມັນດີ. ໃຊ້ໄປເຈັດຕຸກເນາະ ທັງໝົດ 25 ຕຸກແມ່ນບໍ່? ໂດຍ. ເອົາ ຜ່ານກຸ່ມນີ້ ໄດ້ຄຸນນະພາບຫຼາຍກ່ອນເນາະ. ອັນນີ້ແມ່ນອັນໃຊ້ແມ່ນອາທິດລະຕຸກ. ອ້າວ ອາທິດລະຕຸກເນາະ ໃຊ້ໄປໝົດຈັກຕຸກ? ປະມານຫົກຕຸກ. ເອົາ ຫົກຕຸກເນາະ ໄດ້ຜົນດີ. ຂອບໃຈ ຂອບໃຈ ຂອບໃຈ. ເປັນຈັ່ງໃດກຸ່ມນີ້? ໂດຍ ຄູບາກະໄດ້ທຳອິດຕົ້ນໄມ້ມັນຍັງບໍ່ໄດ້ຂຶ້ນແບບນີ້ ແລ້ວຫຼັງຈາກພວກຫຼານເອົານ້ຳໝັກຈຸລິນຊີມາຫົດ ທິດໜຶ່ງເອົາມາຫົດເທື່ອໜຶ່ງ ເທື່ອໜຶ່ງເອົາສາມຕຸກ ແລ້ວຫຼັງຈາກນັ້ນກະເອົານ້ຳໜອງມາຫົດ. ໃສ່ນ້ຳນຳເນາະ. ໂດຍ. ນີ້ແມ່ນຕົ້ນໄມ້ແມ່ນບໍ່? ເປັນໃດ ຮູ້ສຶກເປັນຈັ່ງໃດ? ໂດຍ ຮູ້ສຶກວ່າມັນຂຽວຂຶ້ນ ແລ້ວກະມັນມີດອກຊີ້. ມີດອກງາມຂຶ້ນເນາະ. ໂດຍ. ໂອເຄ ເອົາ ຜ່ານກຸ່ມນີ້. ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດ? ມື້ນີ້ເຮົາກະມາອັນເວົ້າເຖິງຜົນການທົດລອງທີ່ເຮົາໄດ້ຮັບ ເພາະມັນກະໄດ້ຮັບປະສິດທິພາບຫຼາຍ ເພາະວ່າໃບມັນກະຂຶ້ນງາມຫຼາຍ ແລະ ປົ່ງຫຼາຍ ແຕກໜໍ່ຫັ້ນນະຫຼາຍ. ເພາະວ່າເຮົາໃຊ້ໂດຍນ້ຳໝັກອັນຈຸລິນຊີທີ່ເຮົາເຮັດກຽມໄວ້ໃນ ໃຊ້ໄປຈັກຕຸກ? ມີແຕ່ຫ້າຕຸກ. ຫ້າຕຸກເນາະ. ໂດຍ. ອໍ ຜົນໄດ້ຮັບເປັນຈັ່ງໃດ? ຮູ້ສຶກເປັນຈັ່ງໃດ? ເກີນຄາດເລີຍອາຈານ. ເກີນຄາດເນາະ ດີເນາະ. ໂດຍ. ໂອເຄ ທຽບໃສ່ໂຕບໍ່ໃຊ້ ແມ່ນ ແຕກຕ່າງຫຼາຍເນາະ. ແມ່ນ. ໂອເຄ ເອົາ ຂອບໃຈ ຜ່ານ. ຫ້ອງ 2SB ພາກວິທະຍາສາດສິ່ງແວດລ້ອມ. ເປັນຈັ່ງໃດຜົນການນຳໃຊ້? ຜົນການນຳໃຊ້ນ້ຳໝັກ ເຫັນຈະມີແຕກໃບ ແລ້ວກະອອກກຳລັງເກີດດອກ. ໂດຍ. ໃຊ້ໄປຈັກຕຸກນີ້? ໃຊ້ໄປແປດຕຸກ. ແປດຕຸກເນາະ. ໂດຍ. ທັງໝົດມີຈັກຕຸກ? ມີ 25 ຕຸກ. ຜົນໄດ້ຮັບ? ຜົນໄດ້ຮັບຄືມັນແຕກໃບງາມ ແລ້ວກະມີດອກຂຶ້ນ ກຳລັງຈະຂຶ້ນ. ໂດຍ. ເຮັດຜູ້ດຽວບໍ່? ໂດຍ ເຮັດຜູ້ດຽວ. ບໍ່ມີຄູ່ເນາະ. ໂດຍ. ກຸ່ມນີ້ແມ່ນຜູ້ດຽວເຮັດເນາະ. ໂດຍ. ເອົາ ຜ່ານ ຂອບໃຈ. ຂອບໃຈອາຈານ. ສະບາຍດີ. ສະບາຍດີ. ນ້ອງມີຊື່ວ່າ ວຽງສະຫວັນ ພົນລາດ ຫ້ອງ 2SB ພາກວິທະຍາສາດສິ່ງແວດລ້ອມ. ນ້ອງມີຊື່ວ່າ ທ້າວບຸນເພັງ ທຳມະພອນ ຫ້ອງ 2SB ພາກວິທະຍາສາດສິ່ງແວດລ້ອມ. ເປັນຈັ່ງໃດກິດຈະກຳນີ້? ໂດຍ ກະດີຫຼາຍອາຈານ ຈາກທີ່ຜົນການທົດລອງມາເນາະ ເຮົາຈະໄດ້ເຫັນວ່າຕົ້ນໄມ້ເຮົາແມ່ນດີເກີນຄາດ ຖ້າທຽບໃສ່ກັບຕົ້ນອື່ນໆທີ່ເຮົາບໍ່ທັນໄດ້ອັນ ພົ່ນນ້ຳໝັກຈຸລິນຊີສັງເຄາະແສງເນາະ ວ່າດີເກີນຄາດຫຼາຍສຳລັບກິດຈະກຳນີ້ ແລະ ເຮົາສາມາດໄປໃສ່ຜັກບົ່ວ ຫຼືວ່າອັນຜັກຫອມປ້ອມ ຫຼືວ່າຜັກຫອມລາບທີ່ເຮົາໄປໃສ່ ມັນກະໄດ້ຜົນດີອາຈານ ໝາຍຄວາມວ່າໄດ້ໃຊ້ໄດ້ເບິດທັງພືດ ແລະກະທັງຕົ້ນໄມ້ເລີຍ. ໂດຍ. ມີຄວາມຮູ້ສຶກແນວໃດກັບກິດຈະກຳດັ່ງກ່າວ? ໂດຍ ກະມັນເຮັດໃຫ້ເຮົາມີຄວາມກະຕືລືລົ້ນ ແລະກະເຮັດໃຫ້ເຮົານຳໄປເປັນອັນອາຊີບເລີຍກະໄດ້ອາຈານ ເອົາໄປເຮັດອັນໃນການກະສິກຳນີ້ແມ່ນໄດ້ຫຼາຍ ທາງນີ້ແມ່ນໄດ້ຫຼາຍ ໄດ້ຜົນດີ. ໂດຍ ແມ່ນໄດ້ຜົນດີຫຼາຍ. ຈະສືບຕໍ່ປີໜ້າເນາະ. ໂດຍ. ໃຫ້ນ້ອງໆປີໜ້າໄດ້ມາເຮັດຕື່ມເນາະ. ໂດຍ ແມ່ນ. ເອົາ ຂໍຂອບໃຈ. ໂດຍ ຂອບໃຈ. ອັນນີ້ແມ່ນຜະລິດຕະພັນນ້ຳໝັກຈຸລິນຊີສັງເຄາະແສງ ທີ່ນັກສຶກສາເຮົາທັງສີ່ຫ້ອງເນາະ ໄດ້ເຮັດ ແລ້ວກໍເອົາມາໂຮມກັນໄວ້ຢູ່ນີ້ເປັນຂອງລວມ. ຖ້າວ່າພະນັກງານ ຄູອາຈານ ນັກສຶກສາ ຫຼືວ່າບຸກຄົນເນາະ ຜູ້ໃດສົນໃຈຢາກເອົາໄປໃສ່ຕົ້ນໄມ້ເນາະ ພວກເຮົາກໍແຈກໃຫ້ຟຣີໆເນາະ ຕິດຕໍ່ມາໄດ້ເລີຍທີ່ຄະນະວິທະຍາສາດສິ່ງແວດລ້ອມ ມະຫາໄລແຫ່ງຊາດ ຕາມເບີໂທ 9408372 WhatsApp 97652519 ເນາະ ເຂົ້າມາແລກປ່ຽນບົດຮຽນນຳພວກເຮົາກໍໄດ້ເນາະ ຍິນດີຕ້ອນຮັບ ຂໍຂອບໃຈ. ໂອ້ ຄົນຄົນດຽວ. ຄອບຄົວຜູ້ຢູ່ເບື້ອງຫຼັງ ຂັບລົດໃຫ້ດີ ຢ່າສູ່ຂັບແຊງ ສູ່ຟ້າວສູ່ໄຟ.